ທຸກຄົນຮູ້ບໍ່ວ່າທະນາຄານໃດສົ່ງອິດທິພົນທີ່ສຸດໃນ ສປປ ລາວ? ແລະ ນີ້ຄືຫ້າອັນດັບທະນາຄານທີ່ສົ່ງອິດທິພົນທີ່ສຸດໃນ ສປປ ລາວ ປະຈຳປີ 2025. ອັນດັບທີ 5 ທະນາຄານຮ່ວມພັດທະນາ JDB. ທະນາຄານຮ່ວມພັດທະນາ ຫຼື JDB ໃນຖານະທະນາຄານເອກະຊົນ 100% ສັນຊາດລາວທີ່ເຕີບໂຕໄວທີ່ສຸດ, JDB ໄດ້ຮັບຄວາມໄວ້ວາງໃຈ ແລະ ມີບົດບາດສຳຄັນໃນການໃຫ້ບໍລິການທາງດ້ານການເງິນທີ່ທັນສະໄໝ. ອັນດັບທີ 4 ທະນາຄານສົ່ງເສີມກະສິກຳ APB. ເຖິງແມ່ນຈະເປັນທະນາຄານສະເພາະກິດຂອງລັດ, ແຕ່ APB ກໍເປັນເສົາຫຼັກສຳຄັນທີ່ສຸດໃນການສະໜັບສະໜູນພາກການກະສິກຳ ແລະ ການພັດທະນາຊົນນະບົດ, ເຊິ່ງເປັນພື້ນຖານເສດຖະກິດຂອງລາວ. ອັນດັບທີ 3 ທະນາຄານລາວຫວຽດ LVB. ດ້ວຍທຶນສະໜັບສະໜູນທີ່ເຂັ້ມແຂງຈາກຕ່າງປະເທດ, LVB ຈຶ່ງເປັນຜູ້ຫຼິ້ນລາຍໃຫຍ່ໃນການເຊື່ອມໂຍງການຄ້າ ແລະ ການລົງທຶນຂ້າມຊາຍແດນ. ອັນດັບທີ 2 ທະນາຄານພັດທະນາລາວ LDB ຊຶ່ງເປັນທະນາຄານການຄ້າຂອງລັດທີ່ມີເຄືອຂ່າຍກວ້າງຂວາງ ແລະ ມີບົດບາດນຳໃນການປ່ອຍສິນເຊື່ອເພື່ອໂຄງການພັດທະນາຂະໜາດໃຫຍ່ຂອງປະເທດ. ອັນດັບທີ 1 ທະນາຄານການຄ້າຕ່າງປະເທດລາວ ຫຼື BCEL ແລະ ແນ່ນອນວ່າອັນດັບໜຶ່ງຄືທະນາຄານການຄ້າຕ່າງປະເທດລາວ ຫຼື BCEL. BCEL ຍັງຄົງຮັກສາຕຳແໜ່ງທະນາຄານທີ່ໃຫຍ່ທີ່ສຸດໃນລາວຢ່າງຕໍ່ເນື່ອງ, ເປັນທັງຜູ້ນຳຕະຫຼາດດ້ານຊັບສິນ ແລະ ເປັນຫົວຫອກໃນການນຳເຕັກໂນໂລຈີການເງິນດິຈິຕອນສູ່ຜູ້ບໍລິໂພກ. ແລະ ນີ້ຄືໂສມໜ້າຫ້າຂຸນພົນການເງິນທີ່ກຳລັງຂັບເຄື່ອນເສດຖະກິດຂອງ ສປປ ລາວ ໃນປີ 2025 ນີ້. ແລ້ວພົບກັນໃໝ່ໃນລາຍການໜ້າ. ສະບາຍດີ.